ຮັລໂຫຼ ສະບາຍດີທຸກຄົນ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງມະລິມິໂຊແຊນແນວ. ພົບກັນມື້ນີ້ຈະມາແບ່ງປັນຂໍ້ມູນສຳລັບໃຜທີ່ສົນໃຈຢາກເປັນໄກນຳທ່ຽວ ແລະ ບໍ່ຮູ້ວ່າຈະເລີ່ມແນວໃດ, ຄລິບນີ້ມີຄຳຕອບ. ດຽວໄປຟັງນຳກັນເລີຍ. ສຳລັບຜູ້ທີ່ຢາກເປັນໄກນຳທ່ຽວ, ກ່ອນອື່ນໝົດແມ່ນເຮົາຕ້ອງເລີ່ມເອົາບັດນຳທ່ຽວກ່ອນເນາະ, ເຊິ່ງວ່າການທີ່ຈະເອົາບັດນຳທ່ຽວນີ້ ເຮົາຕ້ອງໄດ້ໄປຝຶກອົບຮົມ ໂດຍໃຊ້ເວລາປະມານ 55 ວັນຂອງການຝຶກອົບຮົມ. ແລ້ວການຝຶກອົບຮົມນີ້ແມ່ນຈະຈັດຂຶ້ນຢູ່ພາຍໃນແຂວງ ແລະ ຢູ່ໃນນະຄອນຫຼວງວຽງຈັນ, ເຮົາເອີ້ນວ່າເປັນການຝຶກອົບຮົມໄກລະດັບຊາດ ຖ້າວ່າຢູ່ນະຄອນຫຼວງວຽງຈັນ. ແຕ່ຄັນຖ້າຢູ່ພາຍໃນແຂວງ ເຊັ່ນຕົວຢ່າງຂ້ອຍເນາະ ຢູ່ແຂວງຫຼວງພະບາງ, ຖ້າຂ້ອຍຈະຝຶກອົບຮົມ ກໍແປວ່າຂ້ອຍຈະໄດ້ຝຶກອົບຮົມຢູ່ໃນແຂວງ, ແຕ່ວ່າເວລາຫັ້ນກະຈະໜ້ອຍກວ່າທີ່ເຮົາຝຶກອົບຮົມຢູ່ລະດັບຊາດ. ແລະ ຈະມາອະທິບາຍໃຫ້ຟັງເນາະວ່າ ການເປັນໄກນຳທ່ຽວນີ້ເນາະ ມີຈັກລະດັບເນາະ, ກໍຄືການເປັນໄກນຳທ່ຽວມີຢູ່ສາມລະດັບ, ກໍຄືລະດັບທີໜຶ່ງແມ່ນລະດັບທ້ອງຖິ່ນເນາະ, ລະດັບທ້ອງຖິ່ນກໍຄືເປັນໄກທ້ອງຖິ່ນຢູ່ເມືອງຂອງຕົນເອງ, ລະດັບທີສອງແມ່ນລະດັບແຂວງເນາະ ແລະ ລະດັບທີສາມແມ່ນລະດັບຊາດ. ກໍຄືຈະມີຢູ່ສາມລະດັບແບບນີ້ເນາະ. ຄວາມແຕກຕ່າງເນາະຂອງໄກລະດັບທ້ອງຖິ່ນກໍຄື ຖ້າເປັນໄກລະດັບທ້ອງຖິ່ນນີ້ ເຂົາເຈົ້າຈະສາມາດເຮັດຢູ່ໃນສະເພາະທ້ອງຖິ່ນຂອງຕົນເອງ. ຍົກຕົວຢ່າງເຊັ່ນ ຖ້າເປັນໄກທ້ອງຖິ່ນຢູ່ຈຸດໃດຈຸດໜຶ່ງເນາະ, ຕົວຢ່າງຜູ້ທີ່ພາໄປເມືອງງອຍ ກໍຈະຢູ່ເມືອງງອຍໂດຍສະເພາະ, ຜູ້ທີ່ພາທົວເມືອງຫຼວງພະບາງ ກໍຈະຢູ່ເມືອງຫຼວງພະບາງໂດຍສະເພາະ. ອັນນີ້ເຮົາເອີ້ນວ່າເປັນໄກທ້ອງຖິ່ນເນາະ. ແລ້ວໄກລະດັບແຂວງເນາະ, ຕົວຢ່າງໄກນຳທ່ຽວເນາະ ເພິ່ນຢູ່ແຂວງຫຼວງພະບາງ, ໝາຍຄວາມວ່າເພິ່ນສາມາດທ່ອງທ່ຽວທັງໝົດ 12 ເມືອງໄດ້ເນາະ. ແລ້ວບັດນີ້ໄກລະດັບຊາດເດເນາະ ເປັນແນວໃດ? ໄກລະດັບຊາດທີ່ຂ້ອຍໄດ້ໄປຝຶກມາເນາະ ກໍຄືເຮົາຈະສາມາດທ່ອງທ່ຽວທົ່ວທຸກແຂວງຂອງປະເທດລາວ ແລະ ເວລາທີ່ເຮົາອອກໄປຕ່າງປະເທດເນາະ ເຮົາພາແຂກໄປທ່ຽວຕ່າງປະເທດນະ ເຮົາກໍຈະເປັນທົວລີດເດີ ໂດຍທີ່ເຮົາຕ້ອງມີບັດລະດັບຊາດ. ແລ້ວສີມັນກໍຈະແຕກຕ່າງກັນເນາະ, ຄັນຖ້າເປັນບັດລະດັບຊາດນີ້ຈະເປັນສີເຫຼືອງເນາະ ເປັນສີເຫຼືອງ. ດຽວຂ້ອຍເອົາໃຫ້ເບິ່ງເນາະ. ອັນນີ້ຈະແມ່ນບັດຂອງຂ້ອຍນະ, ຖ້າເປັນລະດັບຊາດກໍຈະເປັນສີເຫຼືອງ, ແລ້ວຖ້າເປັນລະດັບແຂວງກໍຈະເປັນສີຟ້າ ແລະ ລະດັບທ້ອງຖິ່ນກໍຈະເປັນສີຂຽວ. ອັນນີ້ຈະແມ່ນທີ່ເຂົາເຈົ້າໄດ້ເຮັດຈັດລຳດັບໄກແຕ່ລະລະດັບເນາະ ວ່າຢູ່ໃນລະດັບໃດ. ບາງຄົນເນາະ ທີ່ວ່າມີບັດລະດັບແຂວງແລ້ວ ກໍຍັງສາມາດໄປຕໍ່ເອົາບັດລະດັບຊາດໄດ້ ກໍຄືໄປຜ່ານການຝຶກອົບຮົມຄືກັບທຸກໆຄົນເລີຍເນາະ. ມື້ນີ້ເນາະ ສິ່ງທີ່ຂ້ອຍຈະມາແນະນຳກໍຄື ຂ້ອຍຈະມາແນະນຳການຝຶກອົບຮົມໄກນຳທ່ຽວລະດັບຊາດຢູ່ນະຄອນຫຼວງວຽງຈັນ ວ່າຝຶກຢູ່ໃສເນາະ. ກໍຄືໃຫ້ທຸກຄົນເນາະໄປຕິດຕາມເພຈເນາະ, ຊື່ເພຈຂອງເຂົາເຈົ້າແມ່ນ Lao Tourist Guide Association ເນາະ. ຖ້າເຂົາເຈົ້າມີການອັບເດດຂໍ້ມູນກ່ຽວກັບການຈະເປີດການຝຶກອົບຮົມ ເຂົາເຈົ້າຈະໂພສລົງຫັ້ນເນາະ, ທຸກຄົນສາມາດໄປເບິ່ງໄດ້ເດີ. ແລ້ວຂ້ອຍໄດ້ເອົາມາແລ້ວເນາະ, ເອົາມາຢູ່ນີ້ໃຫ້ເບິ່ງແລ້ວ, ດຽວຈະອ່ານໃຫ້ຟັງເນາະວ່າມັນເປັນແນວໃດ. ເຂົາເຈົ້າເນາະຈະເປີດຮັບແບບຟອມເນາະ ຕັ້ງແຕ່ວັນທີ 24 ເດືອນ 3 ຈົນຮອດວັນທີ 30 ເດືອນ 4 ໃນເວລາ 9 ໂມງຫາ 11 ໂມງເຄິ່ງ ແລະ 1 ໂມງເຄິ່ງຫາ 4 ໂມງ. ສຳລັບໂຕນີ້ເນາະ ແນະນຳຜູ້ທີ່ຈະໄປປະກອບເອກະສານ ຫຼື ຍື່ນເອກະສານຫຍັງຕ່າງໆເນາະ ແມ່ນໃຫ້ໄປຕາມໂມງທີ່ເພິ່ນແນະນຳນີ້ເນາະ. ເພາະວ່າຖ້າວ່າໄປກ່ອນ ບາງເທື່ອເພິ່ນບໍ່ຢູ່ ແລ້ວຜູ້ຢູ່ໄກກໍອາດຈະເສຍເວລາເພິ່ນ ຖ້າຍັງບໍ່ແມ່ນໂມງເພິ່ນເຂົ້າການເນາະ. ຕໍ່ໄປເນາະ ແລະ ເຂົາເຈົ້າຈະປະກາດລາຍຊື່ຜູ້ທີ່ສອບເສັງຄັດເລືອກວັນທີ 5 ເດືອນ 5 2026. ໂຕນີ້ເຂົາເຈົ້າກໍຈະຄັດເອົາເນາະວ່າຜູ້ທີ່ມີເງື່ອນໄຂໃນການເປັນໄກນຳທ່ຽວນະ ຕົງກັບເງື່ອນໄຂເຂົາເຈົ້າຫຼາຍໜ້ອຍປານໃດເນາະ. ແລ້ວກໍຈະມີການສອບເສັງເນາະ ວັນທີ 8 ເດືອນ 5 2026 ເນາະ. ສຳລັບພວກຂ້ອຍເນາະ ພວກຂ້ອຍນີ້ມີແຕ່ສຳພາດເນາະ, ລຸ້ນຈຸຂ້ອຍແມ່ນລຸ້ນທີ 31 ບໍ່ມີການສອບເສັງ, ແຕ່ວ່າຈະມີການສຳພາດ ແລະ ສອບເສັງອີກຄັ້ງໜຶ່ງ ວັນທີ 13 ເດືອນ 5 ປີ 2026. ສຳລັບຜູ້ໃດເນາະທີ່ວ່າເປັນໄກລ່າສຸດນີ້ເນາະ, ຖ້າວ່າມີຂໍ້ມູນຢາກມາແຊຢູ່ໃນຄລິບນີ້ກໍສາມາດແຊໄດ້ເດີ ເພາະວ່າໂຕອັບເດດໃໝ່ນີ້ຄືຂ້ອຍບອກໄປເນາະ, ຂ້ອຍແທ້ບໍ່ໄດ້ສອບເສັງເນາະ, ເພາະວ່າລຸ້ນພວກຂ້ອຍບໍ່ມີສອບເສັງ, ມີແຕ່ສຳພາດເທົ່ານັ້ນເນາະ. ແລະ ເພິ່ນຈະປະກາດລາຍຊື່ເນາະ ຜູ້ທີ່ຜ່ານການສຳພາດ ແລະ ການສອບເສັງເນາະ ໃນວັນທີ 13 ເດືອນ 5 2026 ເນາະ. ໂຕນີ້ຫັ້ນໝາຍຄວາມວ່າເຂົາເຈົ້າຈະປະກາດເລີຍເນາະວ່າໃຜທີ່ຈະເປັນຜູ້ໂຊກດີເນາະ ໄດ້ຝຶກອົບຮົມໄກລະດັບຊາດເນາະ, ເຊິ່ງການຝຶກອົບຮົມແມ່ນໃຊ້ເວລາປະມານ 55 ວັນເດີ. ແລະ ເພິ່ນໄດ້ເລີ່ມຝຶກອົບຮົມຕັ້ງແຕ່ວັນທີ 26 ເດືອນ 5 ເນາະ ຫາ 17 ເດືອນ 8 ວັນຈັນຫາວັນສຸກ ເວລາ 8 ໂມງຫາ 4 ໂມງ. ຕອນທີ່ຂ້ອຍໄປຝຶກເນາະ ຕອນທີ່ຂ້ອຍໄປຝຶກຫາ ຂ້ອຍຈະຍົກຕົວຢ່າງໃຫ້ຟັງເນາະ ພວກຂ້ອຍຈະມີເວລາ ເລີ່ມເນາະ ກໍຄື 8 ໂມງ ເຂົ້າ 8 ໂມງຈົນຮອດ 11 ໂມງເຄິ່ງ ແລ້ວເຮົາກໍພັກທ່ຽງເນາະ. ບາດນັ້ນແລ້ວເຮົາກໍກັບເຂົ້າມາໃໝ່ໃນຕອນ 1 ໂມງຈົນຮອດ 4 ໂມງ. ອັນນີ້ແມ່ນຊ່ວງທີ່ຂ້ອຍຝຶກເນາະ. ອັນນີ້ກໍຈະເປັນວັນທີເນາະ ທີ່ໄດ້ແນະນຳໄປ ວັນທີ ແລ້ວກໍເພິ່ນປະກາດຮັບຟອມຮອດວັນທີເທົ່າໃດເນາະ ແລ້ວກໍເພິ່ນສອບເສັງມື້ໃດເນາະ ປະກາດຈັ່ງໃດ ອັນນີ້ເວົ້າໄປໃຫ້ຟັງແລ້ວເນາະ. ບາດນີ້ເຮົາມາເບິ່ງເງື່ອນໄຂນຳກັນເນາະ. ເງື່ອນໄຂສຳລັບຜູ້ທີ່ຈະເປັນໄກເນາະ ເພິ່ນຂຽນຢູ່ນີ້ວ່າ ຕ້ອງເປັນພົນລະເມືອງລາວທີ່ມີອາຍຸ 18 ປີຂຶ້ນໄປ ບໍ່ຈຳກັດເພດເດີເນາະ ເພດໃດກໍສາມາດຮຽນໄດ້ໝົດ. ຕ້ອງມີສຸຂະພາບແຂງແຮງດີ ແລະ ມີນ້ຳໃຈຮັກບໍລິການ. ຕ້ອງມີສຸຂະພາບແຂງແຮງດີ ແລະ ມີໃຈຮັກການບໍລິການເນາະ ກໍຄືມີນ້ຳໃຈຮັກ. ຕ້ອງມີສຸຂະພາບແຂງແຮງດີ ແລະ ມີໃຈມັກຮັກອາຊີບບໍລິການນຳທ່ຽວ. ໂຕນີ້ນະເປັນສິ່ງສຳຄັນທີ່ສຸດເນາະ ເພາະວ່າປັດຈຸບັນນີ້ຄືທີ່ເຮົາເຫັນ ຫຼືວ່າຄືຂ້ອຍເຫັນເນາະ ໄກນຳທ່ຽວມີຫຼາຍໆ ແຕ່ວ່າບາງຄົນກໍອາດຈະຢາກລອງ ລອງເບິ່ງ ຄັນຖ້າບໍ່ມັກກໍປ່ຽນ ຫຼືບາງຄົນກໍຄິດວ່າ ໂອເຄ ທາງນີ້ເນາະ ອາດຈະຫາລາຍໄດ້ ຫຼືວ່າຫາເງິນໄດ້ດີ ເຂົາເຈົ້າກໍເລືອກມາເສັ້ນທາງນີ້. ແຕ່ວ່າບາງຄັ້ງເຂົາເຈົ້າກໍອາດຈະບໍ່ມັກ ອາດຈະເມື່ອຍເນາະ ຄືບາງຄົນນີ້ເມົາລົດ ຫຼືວ່າເປັນບໍ່ມັກເດີນທາງນີ້ ເຂົາເຈົ້າກໍເລືອກທີ່ຈະບໍ່ເປັນ ເຖິງວ່າເຂົາເຈົ້າຈະເກັ່ງພາສາເນາະ. ກໍຂຶ້ນກັບແຕ່ລະຄົນເນາະ ອັນນີ້ເຮົາກໍບໍ່ສາມາດເວົ້າໄດ້ວ່າ ເຈົ້າຕ້ອງເປັນແບບນີ້ເດີ ເຈົ້າຕ້ອງເຮັດແບບນີ້ເດີເນາະ ບໍ່ແມ່ນ ທຸກຄົນສາມາດຕັດສິນໃຈໄດ້. ແລ້ວກໍເປັນພະນັກງານນຳທ່ຽວລະດັບແຂວງເນາະ ມີບັດນຳທ່ຽວລະດັບແຂວງ. ອັນນີ້ຄືຂ້ອຍໄດ້ເວົ້າໄປເນາະວ່າ ບາງຄົນເນາະ ມີບັດນຳທ່ຽວລະດັບແຂວງ ແລ້ວຢາກໄປຕໍ່ບັດນຳທ່ຽວລະດັບຊາດ ໂຕນີ້ກໍຖືວ່າເປັນໂອກາດທີ່ດີເລີຍ ເພາະເຂົາເຈົ້າມີບັດມາແລ້ວ ເຂົາເຈົ້າເຄີຍເປັນໄກມາແລ້ວເນາະ ພຽງແຕ່ເຂົາເຈົ້າຢາກໄປຝຶກອົບຮົມຕໍ່ເນາະ ຍົກລະດັບຄວາມຮູ້ເພື່ອຈະເອົາບັດລະດັບຊາດ. ຕໍ່ໄປເນາະ ຜູ້ທີ່ຮຽນຈົບຈາກພາຍໃນ ແລະ ຕ່າງປະເທດລະດັບຊັ້ນສູງຂຶ້ນໄປ ສາຂາການທ່ອງທ່ຽວ, ການໂຮງແຮມ, ສາຂາທ່ອງທ່ຽວອະນຸຮັກ, ສາຂາປະຫວັດສາດ, ບູຮານວິທະຍາ ແລ້ວກະພາສາຕ່າງປະເທດໃດໜຶ່ງທີ່ກ່ຽວຂ້ອງ. ໂຕນີ້ຫັ້ນນະ ບາງຄົນເນາະ ບາງນ້ອງທີ່ຂ້ອຍເຄີຍຖາມເນາະ ເຂົາເຈົ້າເຄີຍຮຽນກ່ຽວກັບການທ່ອງທ່ຽວ, ການໂຮງແຮມຢູ່ມະຫາໄລເນາະ ແລ້ວບາງຄົນເຂົາເຈົ້າກໍຍັງບໍ່ຢາກເຮັດວຽກໃນແບບວ່າຫ້ອງການເທື່ອເນາະ ເຂົາເຈົ້າກໍຕັດສິນໃຈລອງມາຝຶກອົບຮົມໄກເນາະ ເພື່ອວ່າເຂົາເຈົ້າອາດຈະຄິດວ່າມັນອາດຈະເໝາະແກ່ກັບເຂົາເຈົ້າໃນດ້ານນີ້ ຫຼືຄັນຖ້າບໍ່ເໝາະເຂົາເຈົ້າກໍປ່ຽນເນາະ ກໍບໍ່ເປັນຫຍັງໂຕນີ້ ເພາະວ່າດຽວນີ້ຫຼາຍຄົນກໍເຮັດແບບນີ້ເນາະ ຍຸກສະໄໝປັດຈຸບັນນີ້ຄືທີ່ຂ້ອຍເຫັນແຫຼະ ຖ້າເຮົາບໍ່ມັກວຽກ ເຮົາກໍພຽງແຕ່ປ່ຽນເອົາ ບໍ່ເປັນຫຍັງເນາະ. ແຕ່ວ່າມັນດີຢ່າງໜຶ່ງວ່າ ຖ້າເຮົາໄດ້ມາເປັນ ເຮົາກໍໄດ້ຮຽນຮູ້ ຄັນຖ້າເຮົາບໍ່ມັກ ເຮົາຈຶ່ງປ່ຽນໃຈໄດ້ ອັນນີ້ກໍເປັນເລື່ອງທີ່ດີ ກໍບໍ່ເປັນຫຍັງເນາະ. ແລ້ວເລື່ອງພາສາເນາະ ສຳລັບພາສານີ້ ເຮົາຈຳເປັນຕ້ອງຮູ້ພາສາໃດແດ່ເນາະ. ສຳລັບຂ້ອຍເນາະ ຂ້ອຍຄືພາສາທີ່ຂ້ອຍມີເນາະ ກໍຄືມີຝຣັ່ງກັບອັງກິດ ແລ້ວຄືພາສາໄທເນາະ ທຸກຄົນກໍສາມາດເວົ້າໄດ້ໝົດ ແຕ່ວ່າຄັນຖ້າເຈົ້າໄປເອົາພາສາໄທເນາະ ເຈົ້າຈະຜ່ານເຂົ້າຮອບບໍ່ເນາະ ເພາະວ່າຜູ້ອື່ນກໍເວົ້າໄດ້ຄືກັນ. ອັນນີ້ແມ່ນຂຶ້ນກັບວ່າເງື່ອນໄຂທີ່ເຂົາເຈົ້າວາງອອກມາເນາະ ເຈົ້າມີຄວາມໃກ້ຄຽງຫຼາຍສ່ຳໃດ ຫຼືວ່າອາດຈະເປັນການສອບເສັງວັດລະດັບຄວາມຮູ້ ເຈົ້າສາມາດເຮັດໄດ້ດີສ່ຳໃດເນາະ ເພິ່ນກໍຈະເລືອກ. ເພາະວ່າປັດຈຸບັນເນາະ ຄືບາງຄົນນີ້ ຖ້າເຂົາເຈົ້າບໍ່ມີພາສາເນາະ ເຂົາເຈົ້າບໍ່ໄດ້ມີພາສາຕ່າງປະເທດອື່ນ ເຂົາເຈົ້າຈະໃຊ້ພາສາໄທກໍໄດ້ຄືກັນເນາະ ຫຼາຍຄົນກໍໃຊ້ພາສາໄທ. ແລ້ວກໍຄັນຖ້າເຂົາເຈົ້າໄປຍົກລະດັບພາສາອື່ນ ຕົວຢ່າງພາສາອັງກິດເນາະ ເຂົາເຈົ້າກໍສາມາດເພີ່ມພາສາໃສ່ໄດ້ ເພາະວ່າຢູ່ໃນບັດລະດັບຊາດເນາະ ແມ່ນເຮົາສາມາດໃສ່ໄດ້ສາມພາສາເນາະ ກໍຄືເປັນແບບນີ້ ພາສາຢູ່ທາງຂ້າງນີ້ເນາະ ອັນນີ້ມັນສາມພາສາຂອງບັດລະດັບຊາດເນາະ. ໂອເຄ ຕໍ່ໄປເນາະ ເຂົາເຈົ້າຖາມວ່າການຍື່ນເອກະສານ ແລະ ການຝຶກອົບຮົມເດເນາະ ເຮົາຈະໄປຍື່ນຢູ່ໃສ? ເພິ່ນແນະນຳຢູ່ນີ້ວ່າ ຢູ່ສະຖາບັນວັດທະນະທຳ ແລະ ທ່ອງທ່ຽວ ຕຶກຫ້າຊັ້ນເນາະ. ທຸກຄົນຮູ້ພາກຊັ້ນເນາະ ຄັນຖ້າວ່າອັນນີ້ແມ່ນພາກຊັ້ນ ແລ້ວກໍກົງກັນຂ້າມກັບພາກຊັ້ນ ມັນຈະມີຫ້ອມລົງໄປນະ ມັນຈະມີຕຶກສູງໆຢູ່ຫັ້ນເນາະ ທຸກຄົນສາມາດໄປຍື່ນຢູ່ຫັ້ນເລີຍເນາະ ໄປຍື່ນເອກະສານຢູ່ຫັ້ນເລີຍ. ນອກນັ້ນເນາະ ເຂົາເຈົ້າກໍຍັງເອົາເບີເນາະ ເອົາເບີໃສ່ຢູ່ໃນໂປສເຕີນີ້ເນາະ ຖ້າວ່າທຸກຄົນມີຄຳຖາມ ຫຼືຢາກຖາມຂໍ້ມູນໃດທີ່ຍັງບໍ່ຊັດເຈນເນາະ ກໍສາມາດແຊັດໄປຫາເຂົາເຈົ້າໄດ້. ສຳລັບໃຜເນາະທີ່ຢູ່ຕ່າງແຂວງ ແລ້ວຢາກຊື້ແບບຟອມມາຂຽນເນາະ ກໍຢາກໃຫ້ທຸກຄົນຕິດຕໍ່ຫາເຂົາເຈົ້າໂດຍກົງເນາະ ແລ້ວຖາມວ່າ ໃຫ້ເອື້ອຍ ອ້າຍ ຫຼືວ່າໝູ່ເພື່ອນເພິ່ນໄປຊື້ໃຫ້ໄດ້ບໍ່ ແລ້ວຕ້ອງມີເອກະສານຫຍັງປະກອບ ເຮົາກໍກຽມໃຫ້ເພິ່ນເນາະ ແລ້ວຄັນຖ້າເຮົາທັນໄປສົ່ງເຮົາກໍໄປ ຄັນຖ້າເຮົາບໍ່ທັນໄປສົ່ງເນາະ ກໍໃຫ້ເຂົາເຈົ້າຍື່ນໃຫ້ ແລ້ວກໍຮອດມື້ຖ້າວ່າມີການສອບເສັງ ເຮົາກໍໄປເສັງບາດດຽວກໍໄດ້ເນາະ. ແຕ່ວ່າສຳລັບຂ້ອຍຕອນນັ້ນ ຂ້ອຍກໍແລ່ນເອງໝົດເນາະ ຂ້ອຍກໍໄປຊື້ແບບຟອມໄປຍື່ນແລ່ນເອງທຸກຢ່າງເນາະ. ແລ້ວກະການເປີດ ເປັນການເປີດຝຶກອົບຮົມໄກນຳທ່ຽວນີ້ເນາະ ເພິ່ນຈະເປີດສອງຄັ້ງຕໍ່ປີ. ປີຂ້ອຍຮຽນຫັ້ນນະ ແມ່ນຊ່ວງເດືອນ 9 ຫາເດືອນ 11 ເນາະ. ແລ້ວເທື່ອນີ້ຫັ້ນ ຄືເຫັນເພິ່ນຂຽນຢູ່ນີ້ແມ່ນເດືອນ 5 ຫາເດືອນ 8. ອັນນີ້ເປັນຊ່ວງຊັມເມີຂອງອັນຄົນລາວເລີຍໄດ໋ເນາະ ໂຕນີ້ນະ. ຖືວ່າທຸກຄົນກໍມີເວລາ ຖ້າວ່າເປັນຄູເນາະ ຄືວ່າຜູ້ໃດເປັນຄູ ກໍມີເວລາພັກກໍໄປຝຶກອົບຮົມເປັນໄກນຳທ່ຽວອີກເນາະ ຖ້າວ່າຢາກເປັນອາຊີບເສີມໃນຊ່ວງວ່າງ. ແລ້ວຖ້າວ່າເປັນ ກໍຖືວ່າເປັນໂອກາດດີເນາະ ທີ່ວ່າໄດ້ໄປພົບຄົນໃໝ່ໆ ໄດ້ໄປຮຽນຮູ້ສິ່ງໃໝ່ໆນຳຫຼາຍໆຄົນ. ເພາະວ່າຕອນທີ່ຂ້ອຍໄປຝຶກອົບຮົມນຳທ່ຽວນີ້ເນາະ ຂ້ອຍກະເປັນຄົນທີ່ວ່າບໍ່ໄດ້ເຮັດວຽກຫຍັງແລ້ວເນາະ ກໍຄືວ່າງວຽກແລ້ວ ກໍເລີຍຕັດສິນໃຈໄປຝຶກ. ບໍ່ແມ່ນວ່າງວຽກດອກເນາະ ກໍຄືຈົບສັນຍາວຽກແລ້ວ ກໍມີເປົ້າໝາຍຄືຕ້ອງມາເຮັດໄກນຳທ່ຽວ ກໍເລີຍໄປເຮັດ. ແຕ່ຕອນນັ້ນກໍມີແຕ່ຮຽນຢ່າງດຽວ ແລ້ວກໍໄປເຮັດວຽກເສີມ ວ່າອັນວ່າງວຽກກໍບໍ່ແມ່ນ. ກໍສຳລັບຂ້ອຍແລ້ວເນາະ ໃນການທີ່ໄປຝຶກອົບຮົມເປັນໄກລະດັບຊາດ ກໍຖືວ່າຂ້ອຍຮູ້ສຶກໂຊກດີເນາະ ທີ່ຕົນເອງໄດ້ເຮັດຕາມຄວາມໃຝ່ຝັນເນາະ. ເພາະວ່າຂ້ອຍເຄີຍເວົ້າຕະຫຼອດວ່າຄວາມຝັນຂອງຂ້ອຍແມ່ນຢາກເປັນຄູ ແລະ ຢາກເປັນໄກ. ຄືປັດຈຸບັນນີ້ຂ້ອຍກໍສາມາດເຮັດໄດ້ທັງສອງຢ່າງ. ຄູນີ້ຂ້ອຍບໍ່ໄດ້ປະຈຳຢູ່ໂຮງຮຽນເນາະ ຂ້ອຍຈະເປັນຄູສອນອອນລາຍ ເພາະແຕ່ກ່ອນຂ້ອຍປະຈຳຢູ່ເນາະ ແຕ່ດຽວນີ້ຂ້ອຍບໍ່ໄດ້ປະຈຳແລ້ວ. ກະທຸກຄົນເນາະ ຖ້າວ່າມີຄຳຖາມຫຍັງເນາະ ຢາກຖາມ ຫຼືວ່າຢາກແບ່ງປັນ ຫຼືຢາກແລກປ່ຽນເນາະ ກໍສາມາດຄອມເມັນໄດ້ເນາະ ແລ້ວເຮົາຈະມາເຮັດຄລິບຕອບໃຫ້. ເພາະວ່ານັບຕັ້ງແຕ່ນີ້ໄປກໍຈະມາແລກປ່ຽນກ່ຽວກັບອາຊີບໄກໃຫ້ຫຼາຍຂຶ້ນເນາະ ເພື່ອວ່າຫຼາຍຄົນຢາກຮູ້ວ່າມັນຈະເປັນແນວໃດແທ້ ແລະ ການທີ່ເປັນໄກຢູ່ລາວນີ້ເປັນແນວໃດເນາະ. ກໍຂອບໃຈທຸກຄົນທີ່ເຂົ້າມາເບິ່ງ. ສຳລັບຄລິບນີ້ກໍລາໄປກ່ອນ. ຢາກໃຫ້ທຸກຄົນສູ້ໆ ແລະ ກໍເຮັດໃຫ້ເຕັມທີ່ເນາະ. ຖ້າຜູ້ໃດສະໝັກຝຶກອົບຮົມການເປັນໄກນຳທ່ຽວ ກໍຂໍໃຫ້ທຸກຄົນປະສົບຜົນສຳເລັດເດີ. ຄລິບນີ້ລາໄປກ່ອນ, ພົບກັນຄລິບໜ້າ. ບາຍບາຍ.